ສະບາຍດີເນາະ, ມື້ນີ້ໄປເລາະຊື້ກາເຟມາ ຊຶ່ງເປັນກາເຟສີ່ຮ້ານເນາະ ຈາກສີ່ຮ້ານ ຈາກການແນະນຳຂອງຄົນຮູ້ຈັກ ແລ້ວກໍໝູ່ສີ່ຄົນ ຊຶ່ງວ່າແຕ່ລະຄົນຈະມີຮ້ານປະຈຳຂອງຕົວເອງເນາະ, ແຕ່ລະຄົນຈະມີຄວາມມັກບໍ່ຄືກັນນັ້ນເອງ. ກໍຄືເຮົາຊິໃຫ້ມາສີ່ຮ້ານເນາະ, ຮ້ານທຳອິດ ຮ້ານທີໜຶ່ງຄືຮ້ານແມ່ເດືອນເດີລະເນາະ, ຮ້ານຢູ່ສີສະຫວາດ. ແລ້ວຮ້ານທີສອງກໍຄືຮ້ານແມ່ຕູ້ເນາະ ຢູ່ຫ້ວຍຫົງ, ແລ້ວກະຮ້ານທີສາມກໍຄືຮ້ານເອື້ອຍກີ້ເນາະ ຢູ່ໜອງດ້ວງ, ແລ້ວກະຮ້ານທີສີ່ກໍຄືຮ້ານແມ່ວັນເນາະ ຢູ່ ເປັນຮ້ານເຂົ້າປຸ້ນຫຼວງພະບາງເນາະ ຢູ່ແຖວໆສາຍລົມ. ມື້ນີ້ເຮົາມາສັ່ງແບບດຽວກັນເລີຍ ກໍຄືແບບມື້ນີ້ຂໍກາເຟແບບບໍ່ໃສ່ນ້ຳກ້ອນ. ເພິ່ນກໍເລີຍຈັດມາແບບນີ້. ເຮົາມາຊິມຮ້ານທີໜຶ່ງກັນເລີຍເນາະ ວ່າຊິເປັນຈັ່ງໃດ. ສີຈະເປັນແບບນີ້. ມີຄວາມຫວານ ຫວານຈາກນົມ ແບບກິ່ນກາເຟຈະອອກໜ້ອຍໆ ແຕ່ວ່າຈະໄດ້ກິນນົມນຳ. ຕົວນີ້ຮ້ານສອງເນາະ, ຮ້ານທີສອງ. ມີຄວາມຫວານຄືກັນ ແຕ່ວ່າຄວາມຫວານຈະມີຄວາມລະມຸນຂອງກາເຟເພີ່ມຂຶ້ນມາອີກໜ້ອຍໜຶ່ງເນາະ. ເພາະວ່າສ່ວນຮ້ານທີສອງນີ້ກໍຄືແບບ ໄປມື້ນີ້ຮ້ານເພິ່ນກໍແບບກາເຟໝົດພໍດີເນາະ, ຕອນນີ້ເປັນກາເຟນ້ຳປາຍ ແຕ່ວ່າບໍ່ເປັນຫຍັງເນາະ, ແຕ່ແຊບຢູ່ ແຊບຢູ່. ຮ້ານທີສາມ. ມີຄວາມເຂັ້ມຂຸ້ນຂອງກາເຟ ແລ້ວກໍນົມ ແບບວ່າເຂັ້ມຂຸ້ນສຸດໆ. ສັງເກດເບິ່ງຈາກຮອຍຂອງກາເຟມັນຄ້າງຢູ່ນີ້ເນາະ. ກາເຟແລ້ວກໍນົມມີຄວາມແບບເຂັ້ມຂຸ້ນຫຼາຍ. ມາຮອດຮ້ານທີສີ່. ຮ້ານນີ້ຈະເປັນແບບອອກລົດຊາດກາເຟ ແຕ່ວ່າມີຄວາມສົ້ມໜ້ອຍໜຶ່ງເນາະ, ມີຄວາມສົ້ມແລ້ວກໍຫວານປະສົມປະສານກັນ. ຖ້າວ່າໃຫ້ຂ້ອຍມັກເນາະ, ຂ້ອຍຈະເປັນຄົນທີ່ວ່າມັກລົດຊາດອອກສົ້ມໆໜ້ອຍໜຶ່ງເນາະ, ຈະເປັນຮ້ານນີ້ ຈະເລືອກເລີຍເນາະ ຮ້ານນີ້. ໂອເຄ ແລ້ວຫຼັງຈາກນີ້ເຮົາຊິມາໃສ່ນ້ຳກ້ອນລົງໄປວ່າ ເວລາໃສ່ນ້ຳກ້ອນແລ້ວກິນຊິເປັນຈັ່ງໃດ. ໂອເຄ ນ້ຳກ້ອນເຮົາມາແລ້ວ. ນ້ຳກ້ອນກໍຄືນ້ຳກ້ອນຈາກຕູ້ເຢັນເຮົາເອງເນາະ, ປະລິມານສ່ຳກັນເລີຍ. ນັບລົງໄປເລີຍນີ້ ໜຶ່ງ ສອງ ສາມ. ກໍຄືຕົວນີ້ຈະເປັນນົມຈືດເນາະ, ຄືຕອນນີ້ເຮົາຊິຢາກໄດ້ລົດຊາດຂອງກາເຟເນາະ. ດຽວຫຼັງຈາກທີ່ວ່າເຮົາກິນແລ້ວ ສ່ວນທີ່ເຫຼືອເຮົາກໍສາມາດເອົາໄປໃສ່ຊ່ອງຟຣີດ ໂດຍທີ່ວ່າຖາດນ້ຳກ້ອນຈະເປັນແບບນີ້ເນາະ. ຖອກໃສ່ ແລ້ວກໍເວລາເຮົາຢາກກິນ ເຮົາກໍເອົາມາລະລາຍນ້ຳກ້ອນ ແລ້ວກໍກິນໄດ້ເລີຍ. ບໍ່ໄດ້ຈັບບ່ວງມາ ເອົານີ້ຄົນເນາະ, ເພາະວ່າເມື່ອກີ້ຕອງສ່ຳກັນເລີຍ ປະລິມານສ່ຳກັນເນາະ, ກໍຄືທັງໝົດກໍຈະໃສ່ສາມຊ້ອນຕົວນີ້. ແລ້ວກໍຄົນ ແລ້ວເຮົາມາລອງຊິມອີກເທື່ອໜຶ່ງວ່າລົດຊາດມັນຊິເປັນຈັ່ງໃດ, ຊິປ່ຽນໄປຈາກເດີມຫຼາຍບໍ່. ເພາະວ່າສ່ວນຫຼາຍລະຈະເປັນຊື້ມາຈາກຮ້ານທີ່ເພິ່ນຂາຍເປັນກາເຟເຢັນເປັນສ່ວນຫຼາຍເນາະ ຕົວນີ້. ສັງເກດຈາກສີ ສັງເກດຈາກສີ. ມີຮ້ານທີໜຶ່ງ ຮ້ານທີສອງ ຮ້ານທີສາມ ຮ້ານທີສີ່ເນາະ. ຮູ້ສຶກວ່າຄວາມເຂັ້ມນີ້ລະດັບມັນຕ່າງກັນເນາະ. ມາຊິມຮ້ານທຳອິດເປັນຈັ່ງໃດ. ຍັງມີຄວາມຫວານຢູ່ນະ ໄດ້ຄວາມຫວານຂອງນົມ ຍັງໄດ້ຄວາມຫວານຂອງນົມນຳຢູ່ຄືເກົ່າເນາະ. ຮ້ານທີສອງກໍແບບນຸ້ມລະມຸນ ແຕ່ຍັງມີລົດຊາດຂອງກາເຟນຳນົມຢູ່. ຮ້ານນີ້ ມັນມີຄວາມໜຽວໜຶບເນາະ ເພາະວ່າຮ້ານນີ້ ສັງເກດເບິ່ງແລ້ວ ມີຮ້ານນີ້ຈະບໍ່ໃສ່ນົມຈືດ. ໂອເຄ ຮ້ານນີ້ຄ້າຍໆນົມສົ້ມອະ ຄວາມກິນແລ້ວມັນມີລົດຊາດແບບສົ້ມ ແລ້ວກະຫວານ ແລ້ວກະມີກິ່ນຫອມຂອງກາເຟອະ. ມັນຄ້າຍໆກັບເອົາກາເຟກັບນົມສົ້ມມາປະສົມກັນແລ້ວກິນນະ. ລົດຊາດທີ່ຂ້ອຍມັກມັນຈະເປັນແບບຂອງຕົວນີ້ນະ. ໂອເຄ ແລ້ວວັນນີ້ເຮົາຊິລອງເອົານົມຈືດມາໃສ່ ເບິ່ງວ່າຊິເປັນຈັ່ງໃດ. ປະລິມານສ່ຳກັນເນາະ ເວລາເຮົາກິນ ເຮົາກໍກິນສ່ຳກັນ ເວລາຕວງ ເຮົາກໍຕວງໃສ່ສ່ຳກັນ. ໄປເລີຍ. ອັນນີ້ເປັນນົມຈືດເນາະ. ນົມຂຸ້ນຈືດນັ້ນເອງ. ລົດຊາດມັນຊິຂຶ້ນມາແບບໃດ? ຄົນໆໆ. ໂອເຄ ຕອນນີ້ເຮົາກໍມາເລີ່ມອີກຈອກທີໜຶ່ງ. ເພີ່ມນົມເຂົ້າໄປອີກເນາະ ຈາກນົມຂຸ້ນຫວານ ແລ້ວກໍໄດ້ກິ່ນຂອງນົມຂຸ້ນຈືດເຂົ້າໄປອີກ. ອັນທີສອງ ກໍຍັງມີຄວາມລະມຸນເນາະ ມີຄວາມຫວານ. ອັນນີ້ ກາເຟຍັງເຂັ້ມຂຸ້ນຄືເກົ່າເລີຍ. ແຄ່ຮ້ານສຸດທ້າຍ ຄືເກົ່າ ກິນນົມສົ້ມປົນກາເຟຄືເກົ່າເນາະ. ຜູ້ໃດທີ່ວ່າມັກລົດຊາດແບບໃດ ກໍເລືອກໄດ້ຕາມສະບາຍເລີຍ. ຕອນນີ້ກໍຄື ຖ້າໃຫ້ເລືອກເນາະ ຂ້ອຍເລືອກກິນຮ້ານນີ້ ເພາະວ່າມີຄວາມສົ້ມ ແລ້ວກໍມີຄວາມຂົມ ມີຄວາມຫວານລະມຸນມາຢູ່ນຳກັນ. ແຕ່ຖ້າຜູ້ໃດມັກລົດຊາດຫວານເນາະ ແນະນຳຮ້ານນີ້ນະ. ໂອເຄ ຂອບໃຈທຸກຄົນທີ່ວ່າເຂົ້າມາເບິ່ງ ຢ່າລືມກົດ Subscribe ໃຫ້ແດ່ເດີ. ບາຍບາຍ.